ລາຍການພາກຂ່າວພາຍໃນແຂວງ. ທ່ານຜູ້ຟັງທີ່ເຄົາລົບ, ຕໍ່ໄປໃຫ້ບັນດາທ່ານຮັບຟັງຂ່າວພາຍໃນແຂວງທີ່ມີຫົວຂໍ້ຂ່າວພ້ອມເນື້ອໃນດັ່ງຕໍ່ໄປນີ້. ປະທານຄະນະກຳມະການສູນກາງພັກເຄື່ອນໄຫວເຮັດວຽກຢູ່ເມືອງຍອນອູ. ຕອນບ່າຍຂອງວັນທີ 27 ກໍລະກົດ 2026 ນີ້, ສະຫາຍ ວັນໄຊ ພອງສະຫວັນ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ປະທານຄະນະກວດກາສູນກາງພັກ, ປະທານອົງການກວດກາແຫ່ງລັດ ແລະ ຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ, ຜູ້ຊີ້ນຳຮອບດ້ານຢູ່ແຂວງຜົ້ງສາລີ ພ້ອມຄະນະໄດ້ເຄື່ອນໄຫວເຮັດວຽກຢູ່ເມືອງຍອນອູ ແຂວງຜົ້ງສາລີ. ໂດຍຮ່ວມໃນການລົງເຄື່ອນໄຫວຄັ້ງນີ້ ມີສະຫາຍ ສັນຕິ ແກ້ວຍະສານ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງຜົ້ງສາລີ, ໃຫ້ການຕ້ອນຮັບຂອງສະຫາຍ ສົມຫວັງ ຊຸມວິໄລ ກຳມະການພັກແຂວງ, ເລຂາພັກເມືອງຍອນອູ ພ້ອມຄະນະ. ການລົງເຄື່ອນໄຫວຂອງສະຫາຍ ວັນໄຊ ພອງສະຫວັນ ໃນຄັ້ງນີ້ໄດ້ເຂົ້າພົບປະໂອ້ລົມກັບຄະນະນຳ, ພະນັກງານບຳນານ ແລະ ພະນັກງານຫຼັກແຫຼ່ງຂອງເມືອງຍອນອູ, ເຊິ່ງໄດ້ຮັບການລາຍງານສະພາບຈຸດພິເສດການພັດທະນາເສດຖະກິດສັງຄົມຂອງເມືອງຍອນອູ, ເຊິ່ງເມືອງຍອນອູຕັ້ງຢູ່ຫ່າງຈາກເທດສະບານແຂວງ 93 ກິໂລແມັດ, ມີເນື້ອທີ່ 3,159 ກິໂລແມັດ, 97 ສ່ວນຮ້ອຍເປັນພູດອຍ, ມີຊາຍແດນຕິດກັບເມືອງລາ ແລະ ເມືອງຈຽງເຊິນ ສປ ຈີນ, ເມືອງແຢ ສສ ຫວຽດນາມ, ມີ 73 ບ້ານ, ມີພົນລະເມືອງ 34,596, ມີ 10 ຊົນເຜົ່າ, ເຜົ່າລື, ອີມຽນ, ຮໍ, ອາຄາ, ສີດາ, ໂລໂລໂພ, ໄທເໜືອ, ຍາງ, ຮາຢີ ແລະ ພູນ້ອຍ. ໂອກາດນີ້ ສະຫາຍ ວັນໄຊ ພອງສະຫວັນ ໄດ້ໂອ້ລົມເນັ້ນໜັກໃຫ້ຄະນະນຳ, ພະນັກງານບຳນານ ແລະ ພະນັກງານຫຼັກແຫຼ່ງຂອງເມືອງຍອນອູ ໃຫ້ສຸມໃສ່ຈັດຕັ້ງຜັນຂະຫຍາຍມະຕິກອງປະຊຸມຄັ້ງທີ 12 ຂອງສູນກາງພັກ, ການຈັດຕັ້ງປະຕິບັດວາລະແຫ່ງຊາດຕິດພັນກັບມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງຄະນະພັກແຂວງ ຄັ້ງທີ 10 ຂອງເມືອງຍອນອູ, ຜັນຂະຫຍາຍເປັນແຜນການໂຄງການອັນລະອຽດ, ວຽກງານຕາແສງ ຈັດຕັ້ງປະຕິບັດໃຫ້ສຳເລັດ, ເອົາໃຈໃສ່ວຽກງານປ້ອງກັນຊາດ ແລະ ປ້ອງກັນຄວາມສະຫງົບ, ບັນຫາທີ່ຫຼໍ່ແຫຼມ, ປາກົດການຫຍໍ້ທໍ້ໃນສັງຄົມ ແລະ ບັນຫາຢາເສບຕິດ, ກຸ່ມແກ້ງສະແກມເມີ, ສຸມໃສ່ການພັດທະນາເສດຖະກິດຂອງເມືອງຕາມທ່າແຮງທີ່ມີຢູ່, ສ້າງໃຫ້ປະຊາຊົນມີລາຍຮັບ, ມີການຜະລິດ, ມີວຽກເຮັດງານທຳ, ດຶງດູດການລົງທຶນເຂົ້າມາພັດທະນາເມືອງ, ພັດທະນາພື້ນຖານໂຄງລ່າງ, ການສ້າງຖານລາຍຮັບ, ສົ່ງເສີມຫົວໜ່ວຍທຸລະກິດ, ຄຽງຄູ່ກັບການພັດທະນາສັງຄົມ, ເອົາການສຶກສາເປັນບັນຫາຍຸດທະສາດ, ເອົາວຽກງານແຮງງານເປັນບັນຫາສຳຄັນ, ການກໍ່ສ້າງພັກພະນັກງານໃຫ້ມີຄຸນທາດການເມືອງ, ມີຄຸນສົມບັດສິນທຳ, ປະຕິວັດຮັບໃຊ້ໜ້າທີ່ການເມືອງ ແລະ ຮັບໃຊ້ປະຊາຊົນ, ເອົາໃຈໃສ່ວຽກງານກວດກາໃຫ້ເຂັ້ມແຂງ ເພື່ອພັດທະນາເມືອງຍອນອູຂຶ້ນເລື້ອຍໆ. ໂອກາດນີ້ຍັງໄດ້ມອບຄອມພິວເຕີຕັ້ງໂຕະຈຳນວນໜຶ່ງຊຸດ ແລະ ເງິນສົດ 20 ລ້ານກີບໃຫ້ຄະນະກວດກາເມືອງຍອນອູ ແລະ ມອບເງິນ 30 ລ້ານໃຫ້ເມືອງຍອນອູຕື່ມອີກ. ບໍລິສັດກຸ່ມ XDL ແລະ ບໍລິສັດລົງທຶນໄທຟົງ ມອບເງິນໃຫ້ແຂວງຜົ້ງສາລີ ເພື່ອປະກອບສ່ວນໃນການສ້າງສາພັດທະນາແຂວງຜົ້ງສາລີນັ້ນ, ໃນຕອນເຊົ້າຂອງວັນທີ 28 ກໍລະກົດ 2026 ນີ້, ທາງບໍລິສັດກຸ່ມ XDL ຈຳກັດ ໄດ້ນຳເອົາເງິນສົດຈຳນວນ 200 ລ້ານກີບ ແລະ ບໍລິສັດລົງທຶນໄທຟົງ ຈຳກັດ 100 ລ້ານກີບ ມາມອບໃຫ້ແຂວງຜົ້ງສາລີ ຢູ່ທີ່ໜ້າຮ້ານອາຫານຂອງແຂວງ, ໂດຍການເຂົ້າຮັບຂອງສະຫາຍ ພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງຜົ້ງສາລີ, ໂດຍການຮ່ວມເປັນສັກຂີພະຍານຂອງສະຫາຍ ວັນໄຊ ຟອງສະຫວັນ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ປະທານຄະນະກວດກາສູນກາງພັກ, ປະທານອົງການກວດກາແຫ່ງລັດ ແລະ ຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ, ຜູ້ຊີ້ນຳຮອບດ້ານຢູ່ແຂວງຜົ້ງສາລີ ພ້ອມຄະນະນຳຂອງສູນກາງ ແລະ ແຂວງ. ກອງບັນຊາການທະຫານເມືອງສຳພັນ ແຂວງຜົ້ງສາລີ ເປີດຊຸດອົບຮົມຫັດແອບການທະຫານການເມືອງພະລາທິການເຕັກນິກ ໄຕມາດ 2 ປະຈຳປີ 2026. ໃນຕອນເຊົ້າຂອງວັນທີ 24 ກໍລະກົດ 2026 ນີ້, ກອງບັນຊາການທະຫານເມືອງສຳພັນ ໄດ້ຈັດພິທີເປີດຊຸດອົບຮົມຫັດແອບການທະຫານການເມືອງພະລາທິການເຕັກນິກ ປະຈຳໄຕມາດ 2 ປີ 2026 ໂດຍການເປັນປະທານເຂົ້າຮ່ວມຂອງທ່ານ ທອງຕື້ ເກຍສະບົງ ກຳມະການພັກແຂວງ, ເລຂາພັກເມືອງ, ປະທານປ້ອງກັນຊາດ, ປ້ອງກັນຄວາມສະຫງົບເມືອງ, ທ່ານພັນຕີ ສົມເພັດ ຄຸນປະເສີດ ກຳມະການພັກເມືອງ, ເລຂາຄະນະພັກຮາກຖານ, ຫົວໜ້າການເມືອງກອງບັນຊາການທະຫານເມືອງ, ມີຄະນະພັກ, ຄະນະບັນຊາ, ຄູອາຈານ ແລະ ພະນັກງານນັກຮົບເຂົ້າຮ່ວມ. ທ່ານພັນໂທ ທອງສະຫວັນ ບວງວິໄສ ຫົວໜ້າການທະຫານກອງບັນຊາການທະຫານເມືອງ ຜ່ານຂໍ້ຕົກລົງຂອງກອງບັນຊາການທະຫານແຂວງຜົ້ງສາລີ ວ່າດ້ວຍການອະນຸມັດໃຫ້ກອງບັນຊາການທະຫານເມືອງສຳພັນ ເປີດຊຸດອົບຮົມຫັດແອບການທະຫານການເມືອງ ພະລາທິການເຕັກນິກ ແລະ ວິຊາສະເພາະຊາຍແດນ ໄຕມາດ 2 ປະຈຳປີ 2026. ຈາກນັ້ນ ທ່ານຮ້ອຍເອກ ແຮມ ລໍທຳມະວົງ ຮອງພະແນກເສນາທິການ ໄດ້ຂຶ້ນຜ່ານການອົບຮົມຫັດແອບໃນຄັ້ງນີ້ ປະກອບມີແປດພາກຄື ພາກການເມືອງຮັບໃຊ້ສູ້ລົບ 7 ວັນ, ພາກພະລາທິການພິທີການຮັບໃຊ້ສູ້ລົບ 4 ວັນ, ພາກເຕັກນິກຮັບໃຊ້ສູ້ລົບ 4 ວັນ, ພາກລະບຽບພິທີການ 7 ວັນ, ພາກກິລາການທະຫານ 8 ວັນ, ອົບຮົມຫັດແອບຄວາມຮູ້ກ່ຽວກັບເຫຼົ່າຮົບ 8 ວັນ, ພາກສິລະປະຍຸດທະທະຫານຮາບ 22 ວັນ, ພາກຍຸດທະວິທີ 30 ວັນ, ກຳນົດເອົາເວລາອົບຮົມຫັດແອບທັງໝົດ 90 ວັນ ຈຶ່ງຈະສຳເລັດ. ຈຸດປະສົງໃນການອົບຮົມຫັດແອບຄັ້ງນີ້ ກໍເພື່ອຍົກລະດັບຄວາມຮູ້ຄວາມສາມາດທາງດ້ານສິລະປະຍຸດຍຸດທະວິທີ ໃຫ້ນາຍ ແລະ ພົນທະຫານມີຄຸນນະພາບ, ມີຄວາມຊຳນິຊຳນານ, ຄ່ອງແຄ້ວ, ຮັບປະກັນການກຽມພ້ອມສູ້ລົບ ແລະ ເພື່ອເປັນການຝຶກຝົນຫຼໍ່ຫຼອມກຳລັງກາຍ ໃຫ້ນາຍ ແລະ ພົນທະຫານໃຫ້ມີສຸຂະພາບແຂງແຮງ, ກຽມພ້ອມຮັບໃຊ້ໜ້າທີ່ການເມືອງທຸກໆເງື່ອນໄຂທີ່ຈະເກີດຂຶ້ນ. ຈາກນັ້ນໃນພິທີຍັງໄດ້ປະດັບຫຼຽນໄຊແຮງງານຊັ້ນ 1 ຊັ້ນ 2 ຊັ້ນ 3, ປະດັບຫຼຽນກາແຮງງານ ແລະ ມອບໃບຍ້ອງຍໍລັດຖະບານໃຫ້ແກ່ນາຍ ແລະ ພົນທະຫານກອງບັນຊາການທະຫານເມືອງສຳພັນ ແຂວງຜົ້ງສາລີ ທີ່ມີຜົນງານດີເດັ່ນໃນການປະກອບສ່ວນປະຕິບັດໜ້າທີ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ຕະຫຼອດໄລຍະ 5 ປີ ແຕ່ປີ 2019 ຫາ 2024 ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 75 ປີ ຄືວັນທີ 20 ມັງກອນ 1949 ຫາ ວັນທີ 20 ມັງກອນ 2024. ໃນນີ້ມອບຫຼຽນໄຊແຮງງານຊັ້ນ 2 ຈຳນວນສອງສະຫາຍ, ຊັ້ນ 3 ຈຳນວນສີ່ສະຫາຍ, ຫຼຽນກາແຮງງານ 37 ສະຫາຍ, ຍ້ອງຍໍລັດຖະບານຈຳນວນ 10 ສະຫາຍ, ໂດຍການເກົ້າມອບຂອງທ່ານ ທອງຕື້ ເກຍສະບົງ ກຳມະການພັກແຂວງ, ເລຂາພັກເມືອງ, ປະທານປ້ອງກັນຊາດ, ປ້ອງກັນຄວາມສະຫງົບ, ພ້ອມດ້ວຍທ່ານຫົວໜ້າການເມືອງ, ຫົວໜ້າການທະຫານກອງບັນຊາການທະຫານເມືອງສຳພັນ ໄປຕາມລຳດັບຢ່າງສົມກຽດ. ກອງປະຊຸມສະຫຼຸບວຽກງານຫ້ອງການເມືອງປະຈຳ 6 ເດືອນຕົ້ນປີ. ກອງປະຊຸມສະຫຼຸບການວຽກງານຫ້ອງການເມືອງປະຈຳ 6 ເດືອນຕົ້ນປີ ແລະ ວາງທິດທາງຈຸດສຸມ 6 ເດືອນທ້າຍປີ 2026 ໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 22 ກໍລະກົດ 2026 ຢູ່ທີ່ສະໂມສອນກອງບັນຊາການ ປກສ ແຂວງຜົ້ງສາລີ. ໂດຍການເປັນກຽດເຂົ້າຮ່ວມຂອງທ່ານ ພົນຈັດຕະວາ ຄຳຈັນ ແສງລາວົງ ກຳມະການປະຈຳພັກແຂວງ, ເລຂາຄະນະພັກ, ຫົວໜ້າກອງບັນຊາການ ປກສ ແຂວງ, ມີທ່ານພັນໂທ ນາງ ວຽງຄຳ ຄຸນສົມເຮືອງ ຄະນະພັກກອງບັນຊາການ, ຫົວໜ້າຫ້ອງການເມືອງ, ມີບັນດາທ່ານຄະນະຫ້ອງ, ຄະນະພະແນກ, ຕະຫຼອດຮອດພະນັກງານນັກຮົບພາຍໃນຫ້ອງການເມືອງເຂົ້າຮ່ວມ. ທ່ານພັນໂທ ສານແສງ ເຊົາສຸລິພົມ ຮອງຫ້ອງການເມືອງ ໄດ້ຂຶ້ນຜ່ານຮ່າງບົດສະຫຼຸບການເຄື່ອນໄຫວວຽກງານຫ້ອງການເມືອງ 6 ເດືອນຕົ້ນປີ ແລະ ທິດທາງຈຸດສຸມ 6 ເດືອນທ້າຍປີ 2026. ເຊິ່ງຕະຫຼອດໄລຍະ 6 ເດືອນຜ່ານມາ, ຄະນະພັກ, ຄະນະບັນຊາຫ້ອງການເມືອງ ໄດ້ເອົາໃຈໃສ່ສຶກສາອົບຮົມການເມືອງນຳພາແນວຄິດ ແລະ ຈັດຕັ້ງເຊື່ອມຊຶມກົດລະບຽບຂອງພັກ, ກົດໝາຍຂອງລັດ, ບັນດາມະຕິ, ຄຳສັ່ງ, ມູນເຊື້ອຂອງພັກ, ຂອງຊາດ ແລະ ຂອງກຳລັງປ້ອງກັນຄວາມສະຫງົບໃຫ້ນາຍ ແລະ ພົນຕຳຫຼວດຢ່າງທົ່ວເຖິງ, ເພື່ອໃຫ້ມີຄວາມເປັນເອກະພາບຕໍ່ແນວທາງແຜນນະໂຍບາຍຂອງພັກລັດ, ມີຄວາມອົດທົນເດັດດ່ຽວໜຽວແໜ້ນ, ບໍ່ຫວັ່ນໄຫວຄອນແຄນຕໍ່ສະພາບການທີ່ຜັນແປຕ່າງໆ, ຕິດຕາມກວດກາຊຸກຍູ້ບັນດານາຍ ແລະ ພົນຕຳຫຼວດພາຍໃນຫ້ອງການເມືອງ ປກສ ແຂວງ ໃຫ້ມີຄວາມອຸ່ນອຽນທຸ່ນທ່ຽງ, ຫ້າວຫັນຊື່ສັດບໍລິສຸດຕໍ່ການຈັດຕັ້ງ ແລະ ສາມາດເຮັດສຳເລັດໜ້າທີ່ການເມືອງທີ່ໄດ້ຮັບການມອບໝາຍ, ໂດຍໄດ້ຈັດພິທີປາຖະກະຖາເລົ່າມູນເຊື້ອວັນສຳຄັນຕ່າງໆຂອງພັກຂອງຊາດ, ເຊື່ອມຊຶມເອກະສານສຳຄັນຕ່າງໆ ມີຫົກຄັ້ງ, ມີ 1,211 ສະຫາຍ, ຍິງ 520 ສະຫາຍເຂົ້າຮ່ວມ, ປະກາດເລື່ອນຊັ້ນ ແລະ ມອບເງິນນະໂຍບາຍຕ່າງໆ ສອງຄັ້ງ, ມີຈຳນວນພົນເຂົ້າຮ່ວມທັງໝົດ 120 ສະຫາຍ, ຍິງ 28 ສະຫາຍ. ປະຈຳການແກ້ໄຂວິຊາສະເພາະມີ 2,981 ເທື່ອຄົນ, ຍິງ 722 ເທື່ອຄົນ. ຮັບການສ່ອງແສງສະພາບປະຈຳອາທິດມີ 20 ຄັ້ງ, ບັນທຶກເອກະສານແຈ້ງເຂົ້າແຈ້ງອອກ 2,345 ສະບັບ, ສັງລວມບົດສ່ອງແສງສະພາບປະຈຳອາທິດ ແລະ ບົດສະຫຼຸບປະຈຳເດືອນ, ປະຈຳໄຕມາດ ສົ່ງໃຫ້ຫ້ອງການກອງບັນຊາການ 20 ຊຸດ, ໄດ້ປະກາດເລື່ອນຊັ້ນໃຫ້ນາຍ ແລະ ພົນຕຳຫຼວດ 147 ສະຫາຍ, ຍິງ 30 ສະຫາຍ, ຍົກຍ້າຍນາຍ ແລະ ພົນຕຳຫຼວດໄປຢູ່ບັນດາຫ້ອງການອ້ອມຂ້າງກອງພັນເມືອງ ແລະ ດ່ານ ມີ 38 ສະຫາຍ, ຍິງຫົກສະຫາຍ, ອອກມະຕິຕົກລົງຮຽນສະໜັບສະໜູນມີ 28 ສະຫາຍ, ຍິງເກົ້າສະຫາຍ, ຮຽນລະບຽບພັກຫ້າສະຫາຍ, ຍິງສອງສະຫາຍ, ມະຫາຊົນທີ່ກ້າວໜ້າເຂົ້າພັກສຳຮອງ 11 ສະຫາຍ, ຍິງໜຶ່ງສະຫາຍ ແລະ ຮັບສະມາຊິກພັກສຳຮອງເລື່ອນຂຶ້ນສົມບູນມີສາມສະຫາຍ, ຍິງໜຶ່ງສະຫາຍ, ເຮັດໃບຍົກຍ້າຍຂອງສະມາຊິກພັກມີ 14 ສະຫາຍ, ຍິງສາມສະຫາຍ, ໄດ້ລົງເກັບກຳຂ່າວຢູ່ຫ້ອງການອ້ອມຂ້າງ ປກສ ແຂວງ, ປກສ ເມືອງ ແລະ ດ່ານ, ມາຂຽນຂ່າວອອກລາຍການໂທລະພາບ, ໜັງສືພິມ, ວາລະສານ, ວິທະຍຸ ແລະ ສື່ສັງຄົມອອນລາຍ ມີ 120 ຂ່າວ, ແກ້ໄຂລາພັກປະຈຳປີ ມີ 178 ສະຫາຍ, ຍິງ 48 ສະຫາຍ, ມອບໃບກຽດຕິຄຸນ ແລະ ໃບຍ້ອງຍໍໃຫ້ແກ່ພາກສ່ວນຊຸກຍູ້ຊ່ອຍເຫຼືອ ວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບ ຄົບຮອບ 65 ປີ ຈຳນວນ 72 ໃບ, ປະດັບຫຼຽນໄຊແຮງງານ, ຫຼຽນກາແຮງງານ, ຍ້ອງຍໍໃຫ້ຜູ້ທີ່ມີຜົນງານດີເດັ່ນໃນການປ້ອງກັນກອງປະຊຸມອາຊຽນໃຫ້ນາຍ ແລະ ພົນຕຳຫຼວດ ຈຳນວນ 407 ໃບ, ຫຼຽນກາ 39 ໜ່ວຍ ແລະ ຜົນງານອື່ນໆ. ຈາກນັ້ນກອງປະຊຸມກໍໄດ້ຜັດປ່ຽນກັນຂຶ້ນປະກອບຄຳຄິດຄຳເຫັນໃສ່ຮ່າງບົດສະຫຼຸບຢ່າງພາວະວິໄສ, ກົງໄປກົງມາ, ເພື່ອເຮັດໃຫ້ຮ່າງບົດສະຫຼຸບດັ່ງກ່າວມີເນື້ອໃນຄົບຖ້ວນ ແລະ ນຳໄປຈັດຕັ້ງປະຕິບັດໃຫ້ຖືກຕ້ອງສອດຄ່ອງກັບຄວາມເປັນຈິງ. ຕອນທ້າຍກອງປະຊຸມຍັງໄດ້ມອບໃບຍ້ອງຍໍປະຈຳປີ 2024 ໃຫ້ຜູ້ທີ່ມີຜົນງານດີເດັ່ນຕື່ມອີກ. ກອງຮ້ອຍ 16 ເປີດຊຸດອົບຮົມຫັດແອບໄຕມາດ 2 ປະຈຳປີ 2026. ວັນທີ 22 ກໍລະກົດ 2026 ນີ້, ກອງຮ້ອຍ 16 ທະຫານແຂວງຜົ້ງສາລີ ໄດ້ຈັດພິທີເປີດຊຸດອົບຮົມຫັດແອບການທະຫານການເມືອງ ພະລາທິການເຕັກນິກ ໄຕມາດ 2 ປະຈຳປີ 2026 ໂດຍການເຂົ້າຮ່ວມເປັນປະທານຂອງສະຫາຍ ພັນໂທ ສົມພັນ ແກ້ວແພງສີ ຄະນະພັກກອງບັນຊາການທະຫານແຂວງ, ຮອງຫົວໜ້າເສນາທິການ, ສະຫາຍພັນໂທ ສີທອງ ທະລາຍຄຳ ຫົວໜ້າການທະຫານກອງຮ້ອຍ 16, ມີຄະນະພັກ, ຄະນະບັນຊາກົມກອງ, ພະແນກການກ່ຽວຂ້ອງ, ນາຍ ແລະ ພົນທະຫານເຂົ້າຮ່ວມ. ສະຫາຍພັນຕີ ບຸນສຸກເຮືອງ ຈັນທະວົງ ຮອງຫົວໜ້າພະແນກອົບຮົມ ຫ້ອງເສນາທິການທະຫານແຂວງ ໄດ້ຜ່ານຂໍ້ຕົກລົງຂອງກອງບັນຊາການທະຫານແຂວງຜົ້ງສາລີ ວ່າດ້ວຍການອະນຸມັດໃຫ້ກອງຮ້ອຍ 16 ເປີດຊຸດອົບຮົມຫັດແອບການທະຫານການເມືອງ ພະລາທິການເຕັກນິກ ໄຕມາດ 2 ປະຈຳປີ 2026. ຈາກນັ້ນ ສະຫາຍພັນໂທ ສີທອງ ທະລາຍຄຳ ຫົວໜ້າການທະຫານກອງຮ້ອຍ 16 ຜ່ານແຜນການອົບຮົມຫັດແອບ ເຊິ່ງປະກອບມີ ພັກການເມືອງຮັບໃຊ້ສູ້ລົບ ກຳນົດເວລາ 9 ວັນ, ພັກລະບຽບພິທີການກຳນົດ 7 ວັນ, ພັກກິລາທະຫານ 9 ວັນ, ພັກສິລະປະຍຸດທະທະຫານ 27 ວັນ, ພັກຍຸດທະວິທີ 28 ວັນ, ວຽກການສື່ສານ 4 ວັນ, ພັກພະລາທິການ 4 ວັນ. ໃນພິທີແຕ່ລະໝວດຍັງໄດ້ຜ່ານຂໍ້ແຂ່ງຂັນຈັບມືກັບໃນການຮຽນດີຮຽນເກັ່ງຕື່ມອີກ ແລະ ກຳນົດອົບຮົມຫັດແອບທັງໝົດ 90 ວັນຈຶ່ງຈະສຳເລັດ. ໃນພິທີ ສະຫາຍພັນໂທ ສົມພັນ ແກ້ວແພງສີ ປະທານພິທີໄດ້ໂອ້ລົມ ເຊິ່ງໄດ້ເນັ້ນໜັກໃຫ້ຄະນະພັກ, ຄະນະບັນຊາ, ກົມກອງ, ນາຍ ແລະ ພົນທະຫານ ຈົ່ງເອົາໃຈໃສ່ໃນການຫັດແອບ, ປະຕິບັດກຳນົດລະບຽບຂອງກອງທັບ ແລະ ຂໍ້ກຳນົດຊົ່ວຄາວຂອງກົມກອງວາງອອກໃຫ້ເຂັ້ມງວດ, ມີຄວາມຫ້າວຫັນປະຕິບັດໜ້າທີ່ຂອງຕົນຕາມການຈັດຕັ້ງມອບໝາຍ, ຮັບປະກັນໃຫ້ເວລາອົບຮົມຫັດແອບມີຄວາມສະຫງົບປອດໄພ ແລະ ສຳເລັດຕາມຄາດໝາຍທີ່ວາງໄວ້. ພິທີທຳລາຍອາວຸດລ່າເນື້ອ, ຊິ້ນສ່ວນຍານພາຫະນະ, ເຄື່ອງຂອງກາງປະເພດອື່ນ ແລະ ຢາເສບຕິດ. ໃນຕອນເຊົ້າຂອງວັນທີ 24 ກໍລະກົດ 2026 ກອງບັນຊາການ ປກສ ເມືອງໃໝ່ ໄດ້ຈັດພິທີທຳລາຍອາວຸດລ່າເນື້ອ, ຊິ້ນສ່ວນຍານພາຫະນະ, ເຄື່ອງຂອງກາງປະເພດອື່ນ ແລະ ຢາເສບຕິດ ຂຶ້ນຢູ່ທີ່ສູນບຳບັດກັກຂັງຊົ່ວຄາວຫ້ວຍແຮດ. ມີທ່ານພັນໂທ ຫົງຄຳ ສັດສະດີ ເລຂາຄະນະພັກຮາກຖານ, ຫົວໜ້າກອງບັນຊາການ ປກສ ເມືອງ, ໂດຍເປັນກຽດເຂົ້າຮ່ວມຂອງສະຫາຍ ພອນທະວີ ໄຊມົນຕີ ກຳມະການພັກແຂວງ, ເລຂາພັກເມືອງ, ທັງເປັນປະທານວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຂັ້ນເມືອງ, ມີບັນດາຄະນະພັກ, ຄະນະກອງບັນຊາການ ປກສ, ພະນັກງານນັກຮົບ ແລະ ຕາງໜ້າຈາກຫ້ອງການອ້ອມຂ້າງເມືອງເຂົ້າຮ່ວມທຳລາຍ. ໃນພິທີດັ່ງກ່າວ, ທ່ານພັນໂທ ສົມຈັນ ອຸດວງວິໄລ ຄະນະພັກ, ຄະນະກອງບັນຊາການ ໄດ້ຜ່ານບົດລາຍງານ ຊຶ່ງໃຫ້ຮູ້ວ່າ ໂດຍປະຕິບັດຕາມກົດໝາຍອາຍາມາດຕາ 76, 77, 78, 79 ວ່າດ້ວຍການຜະລິດ, ການມີໄວ້ໃນຄອບຄອງ ແລະ ການນຳໃຊ້ອາວຸດລ່າເນື້ອ ຫຼື ອາວຸດວັດຖຸລະເບີດ, ທາດເຄມີທີ່ບໍ່ຖືກຕ້ອງຕາມກົດໝາຍ ແລະ ປະຕິບັດຕາມຄຳສັ່ງ 02 ວ່າດ້ວຍວາລະແຫ່ງຊາດ ການແກ້ໄຂບັນຫາຢາເສບຕິດ ຄຳສັ່ງຂອງທ່ານເຈົ້າແຂວງແຂວງຜົ້ງສາລີ ສະບັບເລກທີ 03/ຈຂ.ພລ ລົງວັນທີ 15 ກຸມພາ 2017 ວ່າດ້ວຍການເພີ່ມທະວີການສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ໃນສັງຄົມ. ຄຳສັ່ງເພີ່ມເຕີມຂອງກອງບັນຊາການ ປກສ ແຂວງ ສະບັບເລກທີ 258/ປກສຂ ລົງວັນທີ 6 ກຸມພາ 2018 ວ່າດ້ວຍການທ້ອນໂຮມອາວຸດທຸກປະເພດ ແລະ ການເຄື່ອນໄຫວຈັດຕັ້ງປະຕິບັດວຽກງານຕົວຈິງຂອງກອງບັນຊາການ ປກສ ເມືອງໃໝ່ ໃນ 1 ປີຜ່ານມາ. ກອງບັນຊາການ ປກສ ເມືອງ ໄດ້ເອົາໃຈໃສ່ເຄື່ອນໄຫວຈັດຕັ້ງປະຕິບັດຕາມນິຕິກຳ, ສາມາດເກັບກູ້ ແລະ ຕ້ານປາກົດການຫຍໍ້ທໍ້ ເປັນຕົ້ນ ອາວຸດລ່າເນື້ອ, ຢາເສບຕິດ ແລະ ອຸປະກອນດັດແປງ. ສະພາບເຕັກນິກພາຫະນະສະແດງອອກຄື ອາວຸດລ່າເນື້ອປືນແກັບມີ 555 ກະບອກ, ປືນສັກກະຕົງ 1 ກະບອກ, ປືນອັດລົມ 2 ບອກ, ປືນລູກອັດ 1 ກະບອກ, ປືນສັບປະເຫຼັກ 1 ກະບອກ. ໃນນີ້ ປືນກໍ່ຄະດີອາຍາ 7 ກະບອກ, ໝໍ້ຊັອດປາ 2 ຊຸດ, ໂທລະສັບຕັ້ງໂຕະ 2 ເຄື່ອງ, ຢາບ້າ 6,434 ເມັດ, ໃນນີ້ຂອງກາງຈຳນວນ 1 ແພັກກັບ 200 ເມັດ, ເປົ້າໝາຍໂຕນໜີ, ເຮໂລອິນ 33 ແໜບນ້ອຍ, ຢາຝິ່ນຈຳນວນ 9 ແໜບນ້ອຍ, ຢາສູບໄຟຟ້າພອດຈຳນວນ 31 ອັນ ແລະ ນ້ຳຢາເຕີມ 6 ກ່ອງ. ຫົວເຊື້ອປະສົມນ້ຳກະທ່ອມຈຳນວນ 7 ກ່ອງ ແລະ ໃບກະທ່ອມຈຳນວນໜຶ່ງ, ຄໍລາເຈນຈຳນວນ 1 ຊອງ, ຄາຄູຈຳນວນ 8 ແຜ່ນ, ເຄື່ອງອຸປະກອນເສບຢາຈຳນວນໜຶ່ງ, ທໍ່ຄວັນດັດແປງ ແລະ ທໍ່ແຕ່ງ 10 ທໍ່, ປ້າຍລົດບໍ່ຖືກຕ້ອງລວມ 39 ປ້າຍ, ເປັນປ້າຍລົດຫວຽດນາມ. ໃນໂອກາດດຽວກັນນັ້ນ, ບັນດາທ່ານທີ່ເຂົ້າຮ່ວມພິທີກໍໄດ້ພ້ອມກັນນຳເອົາວັດຖຸອຸປະກອນ ແລະ ຢາບ້າຈຳນວນດັ່ງກ່າວໄປທຳລາຍ ເພື່ອເປັນການສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ພາຍໃນເມືອງ. ປະກາດຮັບຮອງບ້ານແຄມກໍ ຕາແສງບຸນໄຊ ເມືອງບຸນເໜືອ ແຂວງຜົ້ງສາລີ ເປັນບ້ານປ້ອງກັນຊາດປ້ອງກັນເຂັ້ມແຂງ ບ້ານທີ 12 ຂອງເມືອງບຸນເໜືອ. ວັນທີ 23 ກໍລະກົດ 2020 ຜ່ານມານີ້, ກອງບັນຊາການທະຫານເມືອງບຸນເໜືອ ໄດ້ຈັດພິທີປະກາດຮັບຮອງເອົາບ້ານແຄມກໍ ຕາແສງບຸນໄຊ ເມືອງບຸນເໜືອ ແຂວງຜົ້ງສາລີ ເປັນບ້ານປ້ອງກັນຊາດເຂັ້ມແຂງ ໂດຍການເຂົ້າຮ່ວມເປັນປະທານຂອງສະຫາຍ ສົມພາບ ດາລາຈັກ ກຳມະການປະຈຳພັກແຂວງ, ເລຂາຄະນະພັກບໍລິຫານພັກເມືອງ, ປະທານຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບເມືອງບຸນເໜືອ, ສະຫາຍພັນໂທ ບຸນຈັນ ທະລາຍຄຳ ກຳມະການພັກເມືອງ, ຫົວໜ້າການເມືອງກອງບັນຊາການທະຫານເມືອງບຸນເໜືອ, ຮອງປະທານຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບເມືອງ, ຜູ້ປະຈຳການ ສະຫາຍ ຄັງແມະ ລາວຈູ ປະທານປົກຄອງບ້ານແຄມກໍ, ມີການນຳເມືອງ, ຂະແໜງການ, ພະນັກງານວິຊາການທີ່ກ່ຽວຂ້ອງ, ຄະນະປົກຄອງບ້ານ, ເຖົ້າແກ່ແນວໂຮມ, ກຳລັງກອງຫຼອນ ປກສ ແລະ ປະຊາຊົນພາຍໃນບ້ານເຂົ້າຮ່ວມ. ສະຫາຍ ແຂງແມະ ປະທານປົກຄອງບ້ານແຄມກໍ ໄດ້ຜ່ານບົດສະຫຼຸບການຈັດຕັ້ງປະຕິບັດການກໍ່ສ້າງບ້ານປ້ອງກັນຊາດປ້ອງກັນຄວາມສະຫງົບເຂັ້ມແຂງ ບ້ານແຄມກໍ ມີ 29 ຫຼັງຄາ, ມີ 43 ຄອບຄົວ, ປະຊາກອນ 208 ຄົນ, ຍິງ 108 ຄົນ. ອາຊີບຕົ້ນຕໍຂອງປະຊາຊົນແມ່ນອາຊີບປູກອ້ອຍ, ປູກພືດຕາມລະດູການ, ລ້ຽງສັດໃຫຍ່, ສັດປີກ. ສະພາບລວມຂອງບ້ານປະຊາຊົນແມ່ນມີຄວາມເຊື່ອໝັ້ນຕໍ່ແນວທາງນະໂຍບາຍຂອງພັກ, ປະຕິບັດກົດໝາຍຂອງລັດ, ມີມູນເຊື້ອດຸໝັ່ນຂະຫຍັນພຽນໃນການອອກແຮງງານທຳການຜະລິດ ເພື່ອສ້າງລາຍຮັບເຂົ້າສູ່ຄອບຄົວ. ເຮັດໃຫ້ຄອບຄົວມີການພັດທະນາ, ຮັກສາໄດ້ຄວາມສາມັກຄີເປັນປຶກແຜ່ນ, ຮັກສາຮີດຄອງປະເພນີອັນດີງາມຂອງບ້ານ. ໃນໄລຍະຜ່ານມາໄດ້ຖືເອົາການສຶກສາອົບຮົມການເມືອງແນວຄິດເປັນກົກໃຫ້ອົງການປົກຄອງບ້ານ ແລະ ປະຊາຊົນ, ໂດຍນຳເອົາແນວທາງນະໂຍບາຍຂອງພັກ, ກົດໝາຍຂອງລັດມາຈັດຕັ້ງເຜີຍແຜ່ເຊື່ອມຊຶມ ໃຫ້ມີຄວາມຮັບຮູ້ເຂົ້າໃຈຢ່າງເລິກເຊິ່ງ. ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ມີກຳລັງກອງຫຼອນ ແລະ ປກສ ບ້ານ ລວມ 8 ສະຫາຍ ເຮັດໜ້າທີ່ເຄື່ອນໄຫວປ້ອງກັນຄວາມສະຫງົບປອດໄພຂອບເຂດບ້ານຂອງຄວາມຮັບຜິດຊອບ. ວຽກງານພັດທະນາເສດຖະກິດບ້ານໄດ້ເອົາໃຈໃສ່ສ້າງເສດຖະກິດຕາມທ່າແຮງບໍ່ຊຳຊ້ອນ, ໃນນີ້ເນື້ອທີ່ນາ 15.88 ເຮັກຕາ, ເກັບກູ້ຜົນຜະລິດໄດ້ 39 ໂຕນ, ເຂົ້າໄຮ່ 60.736 ໂຕນ. ການປະເມີນການສ້າງຄອບຄົວບ້ານປ້ອງກັນຊາດເຂັ້ມແຂງ ສາມາດສ້າງໄດ້ 39 ຄອບຄົວ. ໃນພິທີ, ສະຫາຍ ຄຳຈັນ ດວງພະຈັນ ຮອງຫົວໜ້າພະແນກການເມືອງກອງບັນຊາການທະຫານເມືອງ ໄດ້ຜ່ານຂໍ້ຕົກລົງກອງບັນຊາການທະຫານເມືອງບຸນເໜືອ ສະບັບເລກທີ 35/ກບສ ທມ ລົງວັນທີ 27 ກຸມພາ 2026 ວ່າດ້ວຍການມອບໃບຍ້ອງຍໍຢັ້ງຢືນປ້ອງກັນຊາດເຂັ້ມແຂງ ຈຳນວນ 39 ຄອບຄົວ ແລະ ຂໍ້ຕົກລົງຂອງກອງບັນຊາການທະຫານແຂວງຜົ້ງສາລີ ສະບັບເລກທີ 451/ກບສກ ລົງວັນທີ 17 ຕຸລາ 2025 ວ່າດ້ວຍການອະນຸມັດມອບໃບຢັ້ງຢືນຮັບຮອງເອົາບ້ານເຂັ້ມກໍເປັນບ້ານປ້ອງກັນຊາດເຂັ້ມແຂງ ບ້ານທີ 42 ຂອງເມືອງບຸນເໜືອ. ພ້ອມທັງກ່າວມອບ ແລະ ກ່າວຮັບໃບຢັ້ງຢືນດັ່ງກ່າວຢ່າງສົມກຽດ. ໃນພິທີ ສະຫາຍປະທານປ້ອງກັນຊາດປ້ອງກັນຄວາມສະຫງົບເມືອງບຸນເໜືອ ໄດ້ຍ້ອງຍໍຊົມເຊີຍຕໍ່ການຈັດຕັ້ງບ້ານ, ປະຊາຊົນທີ່ໄດ້ຮັກສາມູນເຊື້ອອັນດີງາມຂອງບ້ານ ເປັນຕົ້ນແມ່ນວຽກງານປ້ອງກັນຊາດປ້ອງກັນຄວາມສະຫງົບ, ເຮັດໃຫ້ບ້ານມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ. ພ້ອມໄດ້ຮຽກຮ້ອງໃຫ້ອົງການຈັດຕັ້ງບ້ານສຶກສາອົບຮົມການເມືອງແນວຄິດໃຫ້ປະຊາຊົນມີຄວາມຮັບຮູ້ເຂົ້າໃຈຕໍ່ແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ຮັກສາມູນເຊື້ອ ນຳມະຍົດບ້ານປ້ອງກັນຊາດເຂັ້ມແຂງ, ດຸໝັ່ນຂະຫຍັນແຜນສ້າງເສດຖະກິດຄອບຄົວ, ເຮັດໃຫ້ຄອບຄົວ ແລະ ບ້ານມີການພັດທະນາຂຶ້ນເລື້ອຍໆ. ກອງປະຊຸມສະຫຼຸບວຽກງານປ້ອງກັນຄວາມສະຫງົບ 6 ເດືອນຕົ້ນປີ ຕອນເຊົ້າວັນທີ 21 ກໍລະກົດ 2026 ຜ່ານມານີ້ ທີ່ຫ້ອງປະຊຸມກອງບັນຊາການ ປກສ ເມືອງຍອດອູ ໄດ້ເປີດກອງປະຊຸມສະຫຼຸບວຽກງານປ້ອງກັນຄວາມສະຫງົບ 6 ເດືອນຕົ້ນປີ ແລະ ວາງທິດທາງແຜນການຈຸດສຸມ 6 ເດືອນທ້າຍປີ 2026 ຂຶ້ນຢ່າງເປັນທາງການ ໂດຍພາຍໃຕ້ການເປັນປະທານຂອງທ່ານພັນໂທ ລີ ປັນແກ້ວ ກຳມະການປະຈຳພັກເມືອງ, ເລຂາຄະນະພັກຮາກຖານ, ຫົວໜ້າກອງບັນຊາການ ປກສ ເມືອງຍອດອູ, ໃຫ້ກຽດເຂົ້າຮ່ວມຂອງທ່ານ ທອງສີ ອິນຈັກ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ, ປະທານ ປກສ ປກສ ເມືອງ, ມີບັນດາຄະນະພັກ, ຄະນະກອງບັນຊາການ, ຫົວໜ້າຄະນະພະແນກ, ຫົວໜ້າໜ່ວຍງານ, ຮອງໜ່ວຍງານ, ຫົວໜ້າ ປກສ ກຸ່ມບ້ານ ແລະ ດ່ານ ຕະຫຼອດຮອດນາຍ ແລະ ພົນຕຳຫຼວດເຂົ້າຮ່ວມ. ໃນພິທີ ທ່ານພັນໂທ ຄຳນວນ ສິດທິຍົດ ຫົວໜ້າພະແນກຫ້ອງການ ໄດ້ຂຶ້ນຜ່ານຮ່າງບົດສະຫຼຸບວຽກງານປ້ອງກັນຄວາມສະຫງົບ 6 ເດືອນຕົ້ນປີ ແລະ ວາງທິດທາງແຜນການຈຸດສຸມ 6 ເດືອນທ້າຍປີ 2026 ຊຶ່ງໄດ້ຍົກໃຫ້ເຫັນບັນດາດ້ານດີ, ຜົນງານວຽກງານທີ່ເຮັດໄດ້ ແລະ ບັນດາປາກົດການຫຍໍ້ທໍ້ທີ່ເກີດຂຶ້ນໃນສັງຄົມ, ໂດຍສະເພາະພາຍໃນເມືອງຍອດອູ. ໃນໄລຍະ 6 ເດືອນຜ່ານມາ, ມີຄະດີເກີດຂຶ້ນທັງໝົດເຈັດລາຍ, ມີ 31 ຄົນ ແລະ ສົ່ງໃຫ້ ປກສ ແຂວງດຳເນີນມີຫົກລາຍ, ມີແປດຄົນ, ມີຈຳນວນຂອງກາງ 12,207 ເມັດ. ຄະດີມົ້ວສຸມຢາເສບຕິດປະເພດຢາບ້າມີສາມລາຍ, ຈຳນວນຂອງກາງ 21 ເມັດ. ຄະດີຊື້ຂາຍຢາເສບຕິດສອງລາຍ, ມີສາມຄົນ. ຄະດີດື່ມນ້ຳກະທ່ອມ, ສູບຢາສູບໄຟຟ້າ, ດົມແຄ ມີສອງລາຍ, ມີ 24 ຄົນ. ສົ່ງຜູ້ຖືກຫາໄປຢູ່ແຂວງສາມຄັ້ງ, ມີເກົ້າເທື່ອຄົນ. ລົງຕິດຕາມເປົ້າໝາຍ 10 ຄັ້ງ, ມີ 20 ເທື່ອຄົນ. ສືບສວນສອບສວນ 50 ຄັ້ງ, ມີ 80 ເທື່ອຄົນ. ຮັບຄຳສະເໜີຈາກພົນລະເມືອງແປດຄັ້ງ. ອຸບັດຕິເຫດເກີດຂຶ້ນທັງໝົດເກົ້າລາຍ, ມີ 16 ຄົນ. ຜົນເສຍຫາຍພາຫະນະເປ່ເພເລັກນ້ອຍແປດຄັນ, ເປ່ເພສົມຄວນມີແປດຄັນ. ຄົນໄດ້ຮັບບາດເຈັບເລັກນ້ອຍມີສາມຄົນ, ຮັບບາດເຈັບສົມຄວນມີສາມຄົນ, ສາຫັດໜຶ່ງຄົນ, ເສຍຊີວິດສາມຄົນ. ໄດ້ລົງສຶກສາອົບຮົມຜູ້ລະເມີດກົດລະບຽບການສັນຈອນ, ລົງກວດກາການສັນຈອນ, ລົງໂຄສະນາການສັນຈອນຕາມບັນດາໂຮງຮຽນຫຼາຍແຫ່ງພາຍໃນເມືອງໄດ້ສອງຈຸດ. ພ້ອມນີ້ກໍໄດ້ປະກອບຄຳຄິດຄຳເຫັນໃສ່ບົດສະຫຼຸບຢ່າງກົງໄປກົງມາ ເພື່ອເຮັດໃຫ້ມີເນື້ອໃນຄົບຖ້ວນຂຶ້ນຕື່ມ. ຕໍ່ໄປໃຫ້ບັນດາທ່ານຮັບຟັງພະຍາກອນອາກາດປະຈຳວັນທີ 28 ກໍລະກົດ 2026. ສະພາບລວມ, ຮ່ອງຄວາມກົດດັນອາກາດຕ່ຳ ຫຼື ຮ່ອງຝົນຈະພາດຜ່ານພາກກາງຂອງປະເທດລາວ, ສົມທົບກັບກະແສລົມມໍລະສຸມຕາເວັນຕົກສຽງໃຕ້ພັດປົກຄຸມເປັນສ່ວນໃຫຍ່, ຊຶ່ງຈະເຮັດໃຫ້ຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ໃນທົ່ວໄປແຕ່ລະພາກ ແລະ ຕົກປານກາງຫາຕົກໜັກ ພ້ອມຈະມີລົມພັດແຮງ. ພະຍາກອນອາກາດເວລາ 7 ໂມງຂອງວັນທີ 28 ກໍລະກົດ 2026 ຫາເວລາ 7 ໂມງຂອງວັນທີ 29 ກໍລະກົດ 2026 ສະພາບອາກາດຂອງແຂວງຜົ້ງສາລີ ແລະ ບັນດາເຈັດເມືອງ, ເມືອງຜົ້ງສາລີ, ເມືອງບຸນເໜືອ, ເມືອງຍອດອູ, ເມືອງບຸນໃຕ້, ເມືອງສຳພັນ, ເມືອງຂວາ ແລະ ເມືອງໃໝ່ ມີຝົນຕົກຟ້າຮ້ອງຟ້າເຫຼື້ອມ, ເນື້ອທີ່ການປົກຄຸມຂອງຝົນເທົ່າກັບ 50 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 18 ຫາ 22 ອົງສາ. ລາຍງານສະພາບອຸນຫະພູມ ແລະ ປະລິມານນ້ຳຝົນ 24 ຊົ່ວໂມງ ເຈັດເມືອງທົ່ວແຂວງຜົ້ງສາລີ. ອຸນຫະພູມຕ່ຳສຸດຂອງມື້ນີ້ 18 ອົງສາ, ອຸນຫະພູມສູງສຸດຂອງວັນນີ້ 28.5 ອົງສາ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ ແຂວງຜົ້ງສາລີ 25 ມິລລີແມັດ, ເມືອງບຸນເໜືອ 26 ມິລລີແມັດ, ເມືອງຜົ້ງສາລີ 18.1 ມິລລີແມັດ, ເມືອງຍອດອູ 0.4 ມິລລີແມັດ, ເມືອງບຸນໃຕ້ 11.8 ມິລລີແມັດ, ເມືອງສຳພັນ 1.2 ມິລລີແມັດ, ເມືອງຂວາ 4.3 ມິລລີແມັດ, ເມືອງໃໝ່ 2 ມິລລີແມັດ. ດັ່ງນັ້ນ, ຂໍແຈ້ງເຕືອນປະຊາຊົນບັນດາເຜົ່າ, ອົງການປົກຄອງບ້ານ ແລະ ອົງການຈັດຕັ້ງ ທຸກພາກສ່ວນຈົ່ງມີສະຕິລະມັດລະວັງ ຝົນຕົກຕິດຕໍ່ກັນຫຼາຍວັນທີ່ຈະເຮັດໃຫ້ມີນ້ຳຖ້ວມຊຸ, ດິນເຈື່ອນ ແລະ ນ້ຳຖ້ວມອັ່ງ. ພ້ອມນີ້ໃຫ້ຕິດຕາມຂ່າວພະຍາກອນອາກາດຈາກພະແນກກະສິກຳ ແລະ ສິ່ງແວດລ້ອມແຂວງຢ່າງຕໍ່ເນື່ອງ. ທ່ານຜູ້ຟັງທີ່ເຄົາລົບ, ຂ່າວພາກນີ້ໝົດພຽງເທົ່ານີ້. ຍິນໄຊ ແລະ ວຽງສະຫວັນ ອ່ານ.